ດວໍ ເມືອງເຊໂປນ ແຂວງສະຫວັນນະເຂດ ຈະພາທຸກຄົນມາສົງນ້ຳພະພຸດທະຮູບພະພຸດທະເຈົ້າຫັ້ນແຫຼະ ຈະບູຊາເອົາຝ້າຍມັດແຂນ ພີ່ນ້ອງເອີຍ ຝ້າຍມັດແຂນຫຼານຢູ່ໂຮງໝໍ ຫຼານກໍເຂົ້າໂຮງໝໍ ຜ່າຕັດໄສ້ຕິ່ງ ພີ່ນ້ອງ. ດຽວເຮົາໄປເບິ່ງບັນຍາກາດ ສີສັນບັນຍາກາດໃນວັນທີ 14 ເມສາ ປີ 2569 ຢູ່ທີ່ໝູ່ບ້ານດາວໍ ເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ເຮົາຈະເລາະສົງພະສາມວັດ ວັດນີ້ ແລ້ວກໍວັດບ້ານໂພນມ່ວງ ແລ້ວກໍວັດບ້ານທ່າໂຂງນະ ສາມວັດ. ທຸກຄົນໄປເບິ່ງບັນຍາກາດນຳກັນ ມື້ທຳອິດ ວັນແລກ. ໄປທາງໃດລະ ຊວນຮອດພຸ້ນແລ້ວບໍ່? ໃຫ້ລ່ຳໃຫ້ລວຍ ໃຫ້ຖືກເລກຫົກໂຕລົງມາແລງນີ້ເດີ. ເຂົ້າມາໃນອາຮາມເຮົາ ບ້ານເຮົາເອງ ອາດຈະ 20,000 ກີບ. ວິດີໂອນີ້ຖືວ່າເຮົາມາອີກວັດທີສອງນະ ຄືວັດບ້ານໂພນມ່ວງ. ໄປ ເຮົາໄປເລາະສົງພະນຳ. ໂອ້ ແດດແຮງເລີຍ. ມາກັບນ້ອງເຂີຍ ແລ້ວກໍຫຼານຊາຍເດ້ ມາສີ່ຄົນມື້ນີ້. ຕາກ້ອງນຳ ຕາກ້ອງນຳ. ນີ້ຕາກ້ອງນຳ. ເຮົາມາສີ່ຄົນມື້ນີ້. ຍິງແໜ້ນນະລູກ ຍິງແຕ່ແໜ້ນເລີຍ. ມືກ້ອງ ມືກ້ອງ. ຖືກເລກຫົກໂຕ ຢູ່ດີມີແຮງ ຕາມຄວາມເຊື່ອ. ຊື້ໝາກເຂົ້າຫຼາມ 3 ໝາກ 20,000 ກີບ ອີກຄັ້ງໜຶ່ງທຸກຄົນ. ຕອນນີ້ເດີນທາງມາຮອດໝູ່ບ້ານທ່າໂຂງ ວັດບ້ານທ່າໂຂງເນາະ ເຮົາຈະໄປເລີ່ມສົງພະຢູ່ແຖວນັ້ນແຫຼະ ມີຢູ່ສອງຈຸດ ສອງຈຸດສາມຈຸດແຫຼະ ບ່ອນສົງພະວັນນີ້ນະ. ລວຍໆເດີ ປັງໆ. ມາວັດນີ້ເຮົາໄດ້ໂອບັກໃຫຍ່ເລີຍ ຊ້ຳຊິຫົດພໍດີ. ໂອ້ ຢູ່ຫັ້ນເຮັດຜົນພອຍເນາະ. ຜົນພອຍພີ່ນ້ອງເອີຍ. ຕອນນີ້ມາຮອດໂຮງໝໍແລ້ວທຸກຄົນເອີຍ ຈະມາຢ້ຽມຫຼານສາວ ຜ່າຕັດໄສ້ຕິ່ງ. ມີຜູ້ໃຫຍ່ໃຈດີທ່ານໜຶ່ງທີ່ຝາກເງິນມາຈາກ USA ເນາະ ຝາກເງິນມາຊ່ອຍຄ່າຢານ້ອງສ່ຽວຜິງ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທ່ານນີ້ເນາະ ທີ່ຝາກເງິນມາຊ່ອຍຄ່າຢານ້ອງສ່ຽວຜິງ ກໍຄືຫຼານບ່າວລັດແຫຼະ. ຂໍໃຫ້ຜູ້ໃຫຍ່ໃຈດີຈົ່ງຢູ່ດີມີແຮງເດີ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນເດີ. ຊື້ເລກຂໍໃຫ້ຖືກເລກເນາະ ເຮັດລາເຮັດການທຳງານຫຍັງກໍຂໍຈະເລີນຮຸ່ງເຮືອງ ຂໍໃຫ້ໄດ້ເປັນເຈົ້າເປັນນາຍ ເຈົ້າຄົນນາຍຄົນ ຂໍໃຫ້ລາບໃຫ້ລື່ນໃນໜ້າທີ່ການງານ ໃຫ້ມາເທົ່າໃດຂໍໃຫ້ໄດ້ຄືນ 100 ເທົ່າ 1000 ເທົ່າພຸ້ນເດີ ສາທຸ. ຜ້າຜູກແຂນມົງຄຸນນີ້ສາມວັດ ບູຊາເອົາເນາະ ຄວາມເຊື່ອຂອງຊາວພຸດພີ່ນ້ອງເອີຍ. ດຽວເຮົາຈະໄປມອບເງິນໃຫ້ນ້ອງ ແລ້ວກໍມັດແຂນໄປ ເຂົ້າໄປເລີຍ. ຕອນແລງກໍຊິພາພີ່ນ້ອງທຸກຄົນລົງໄປເບິ່ງບັນຍາກາດການຫຼິ້ນບຸນສົງການ ຫຼິ້ນນ້ຳຢູ່ທີ່ກ້ອງຂົວຊຽງແຫງ ມື້ທີ 1 ນີ້ເປັນແນວໃດ ໄປເບິ່ງນຳກັນຕອນແລງນີ້. ແດດແຮງ ໃຜຈະມີຮົ່ມນີ້. ເອົາ ສະບາຍດີພໍ່. ສະບາຍດີ. ໄປຍັງ? ເອົາ ເປັນແນວໃດນີ້ ຄືວ່າໄດ້ຕິດນີ້? ເປັນອັນນີ້ ບໍ່ສະບາຍໜ້ອຍໜຶ່ງ. ອໍ ມາຢ້ຽມຫຼານ ມາຈອບຫຼານ ຜ່າຕັດໄສ້ຕິ່ງ. ບໍ່ໄດ້ໄປທາງໃດບໍ່ ປີໃໝ່ນີ້ນະ? ຈັງຫວະນີ້ແຫຼະ ຍັງສົງພະນັ້ນແຫຼະນີ້ກະ. ໂດຍ ໂດຍ ໂດຍ. ຈັກຊິໄດ້ໄປຈັກໂມງ. ໂດຍ ຢູ່ດີມີແຮງເດີພໍ່ເດີ. ໂດຍ ໂຊກດີ ໂຊກດີ. ໃຜແຕ່ມັນມີແນວມຸງນີ້ພີ່ນ້ອງເອີຍ ທາງຍ່າງນະ ກໍເລີຍບໍ່ຮ້ອນປານໃດ. ໃຜໄດ້ມີແອເນາະ. ມື້ນີ້ແຫຼະ ຫຼານຊາຍເປັນຈັ່ງໃດ? ຫຼານສາວ ມັນບໍ່ໄດ້ໂຕດ ຍັງມີໂລງຢູ່ ຍັງມີໂລງຢູ່. ກິນນ້ຳໜ້ອຍດຽວກໍຍືນທ້ອງ ເລີຍຍືນທ້ອງ. ແຕ່ວ່າບໍ່ທັນໄດ້ເອື້ອມ ບໍ່ທັນໄດ້ຫຍັງ ໝໍບໍ່ທັນໃຫ້ກິນເຂົ້າ ບໍ່ທັນໄດ້ອະນຸຍາດໃຫ້ກິນເຂົ້າກິນນ້ຳເລີຍຕອນນີ້ນະ. ເພາະວ່າລໍຖ້າເອື້ອມ ໝໍເຂົາຖ້າເອີ້ມໃຫ້ລົມອອກ ຈັ່ງສາມາດກິນເຂົ້າກິນນ້ຳໄດ້. ນາງສ່ຽວຜິງ ອາຍຸ 8 ປີ. ສະບາຍດີກ້ອງແດ່ລູກ ສະບາຍດີກ້ອງແດ່ລູກ. ເປັນຢູ່ບໍ່? ນົບກ່ອນ ນົບ ພະນົມມືໄດ້ບໍ່? ກຳລັງຮຽນເວົ້າ ພີ່ນ້ອງເອີຍ. ເວົ້າເປັນແລ້ວ. ກຳລັງຊິເປັນເວົ້າປີນີ້ແຫຼະ ຫາກະເປັນ ບໍ່ທັນໄດ້ຮອດ 100 ດອກ ປະມານ 70 ເປີເຊັນນີ້ແຫຼະ ອັນນານເວົ້າຫັ້ນນະເພິ່ນ. ນີ້ນ້ອງສາວນີ້ ສະບາຍດີກ້ອງແດ່. ມີຜູ້ໃຫຍ່ໃຈດີເພິ່ນຝາກເງິນມາຊ່ອຍຄ່າຢາເດີ ລ້ານໜຶ່ງ ມອບໃຫ້. ຂອບອົກຂອບໃຈ ໃຫ້ສຸຂະພາບຮ່າງກາຍແຂງແຮງ ຂອບໃຈເດີ ໂລຍ ຈະເລີນ ຈະເລີນ ປີໃໝ່ຟ້າໃໝ່ກໍໃຫ້ແຂງແຮງ ໃຫ້ລ່ຳໃຫ້ລວຍ ເຮັດການເຮັດງານຂໍໃຫ້ກ້າວໜ້າກວ້າງໄກເດີ ຈະເລີນ ຈະເລີນ ຈະເລີນ. ສະບາຍດີປີໃໝ່ເດີ ຂອບໃຈ. ຜູ້ໃຫຍ່ທ່ານນີ້ເພິ່ນບໍ່ຂໍອອກນາມວ່າເພິ່ນຊື່ຫຍັງເນາະ ແຕ່ວ່າເພິ່ນເຫັນແລ້ວເພິ່ນຢາກຊ່ອຍຄ່າຢາ ກໍເລີຍຝາກເງິນມາຈຳນວນນີ້ແຫຼະ. ຂອບໃຈເດີ ຂອບໃຈເດີ ຂອບໃຈອີກເທື່ອໜຶ່ງເດີ ທີ່ ຂອບໃຈເດີ ສົງສານ ຂອບໃຈ ຂອບໃຈ FC ເດີ ຂອບໃຈ FC ນົບມືໄວ້ ແນມກ້ອງລູກ ແນມກ້ອງເວີຍ ແນມກ້ອງ ນົບຂອບໃຈ. ຖືວ່າສ່ຳນີ້ໂອເຄ ປີນີ້ແຫຼະ ໄຄແດ່ ເລີ່ມເວົ້າຂຶ້ນຫຼາຍແດ່ແລ້ວ ເວລາເຮົາຖາມນັ້ນຖາມນີ້ກໍເຂົ້າໃຈແດ່ ບໍ່ໄດ້ຮຽນໜັງສືແລ້ວເດ້ ບໍ່ໄດ້ຮຽນໜັງສື ສົ່ງໄປຮຽນອະນຸບານ ຈົບແຕ່ອະນຸບານແລ້ວ ແຕ່ວ່າປະຖົມມັນຍັງບໍ່ໄດ້ຮຽນເລີຍ ເພາະວ່າການຮັບຮູ້ຂອງເພິ່ນອັນນັ້ນ ໝູ່ກໍແກ້ງ ກໍເລີຍຢ້ານໝູ່ ກໍເລີຍບໍ່ໄປ. ວັນນີ້ຊິຜູກແຂນໃຫ້ຫຼານກ່ອນ ພີ່ນ້ອງ ລືມ ຮະ ຊິລູກຜູກແຂນໃຫ້ ມາກ່ອນກໍໄດ້. ອ້າວ ປີໃໝ່ຟ້າໃໝ່ແລ້ວ ລຸງຜູກແຂນເດີ ມີຄວາມເຈັບຢ່າໄດ້ ຄວາມໄຂ້ຢ່າມີໄດ໋ ໃຫ້ຢູ່ດີມີແຮງ ດີໄວໆເດີ ຫຼານເດີ ບັດນີ້ເນາະ. ຝ້າຍຜູກແຂນມຸງຄຸນ ຝ້າຍມຸງຄຸນ ຢູ່ດີເຊ ດີ ປູດອອກກໍກິນເຂົ້າແລ້ວບັດນີ້ ກິນເຂົ້າໄດ້ກໍໄດ້ບັດນີ້ໄດ້ ແຮງໆ ດີໄວໆເດີ ມັນຍືນ ມັນຍືນ ບອກມາແມ່ລູກ ສາທຸ ທຸເດີ ສາທຸ ສາມມື້ນີ້ແລ້ວບໍ່ທັນໄດ້ກິນເຂົ້າ ມື້ໜຶ່ງ ນັບແຕ່ມື້ເຈັບເດີ ມື້ເຈັບ ນັບແຕ່ມື້ເຈັບ ມື້ເຈັບຊ້ຳບໍ່ໄດ້ກິນລະ ກິນສາມຄ່ຳບໍ່ ເຂົ້າສາມຄ່ຳ. ບາດແລ້ວກໍຕ້ອງຂໍຂອບບຸນຂອບຄຸນ FC ອີກຄັ້ງໜຶ່ງເດີ ທີ່ເຂົ້າມາຕິດຕາມຮັບຊົມຄລິບນີ້ ແລ້ວກໍພິເສດຄືຜູ້ໃຫຍ່ໃຈດີທ່ານນີ້ທີ່ຝາກເງິນມາຊ່ອຍຄ່າຢາເນາະ ຂໍໃຫ້ທ່ານຢູ່ດີມີແຮງ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ປີໃໝ່ຟ້າໃໝ່ນີ້ຂໍໃຫ້ມີແຕ່ໂຊກແຕ່ໄຊ ມີແຕ່ຄວາມສຸກກາຍສະບາຍໃຈ ມີແຕ່ຄວາມລາບລື່ນໃນຊີວິດປະຈຳວັນຕະຫຼອດໄປເດີ ສາທຸ ຂໍຂອບໃຈ.